ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ສຳລັບຄລິບນີ້ກະມາພໍ້ກັນຄືເກົ່າອີກແລ້ວກັບຊ່ອງຢູທູບບ່າວພອນເນາະພີ່ນ້ອງ. ເຊິ່ງສຳລັບຄລິບນີ້ບ່າວພອນກະໄດ້ຊື້ວິທະຍຸ ແລະ ກະຊື້ພວກຂະໜົມເຂົ້າຕົ້ມມາໃຫ້ທັງນ້ອງລິນດາ ແລະ ກະນ້ອງກັນຍາເນາະພີ່ນ້ອງ. ເຊິ່ງຜູ້ໃຫຍ່ໃຈດີທ່ານນີ້ເພິ່ນກະເປັນຄົນຝັ່ງໄທເນາະພີ່ນ້ອງ, ແຕ່ເພິ່ນບໍ່ປະສົງອອກນາມເນາະ. ເພິ່ນບອກວ່າຊື້ວິທະຍຸໄປໃຫ້ຜູ້ລະໜ່ວຍແດ່, ນ້ອງຕຸ້ຍໜ່ວຍໜຶ່ງ ແລ້ວກະນ້ອງລິນດາກັນຍາໜ່ວຍໜຶ່ງເນາະພີ່ນ້ອງ. ບ່າວພອນກະເລີຍຊື້ມາສອງໜ່ວຍເນາະ. ແລ້ວກະມື້ໜ້າພຸ້ນແຫຼະເນາະພີ່ນ້ອງ, ບ່າວພອນຈະເດີນທາງໄປຫານ້ອງຕຸ້ຍ ແລ້ວກະຊິໄປມອບວິທະຍຸໃຫ້ນ້ອງຕຸ້ຍເນາະ. ເຊິ່ງເພິ່ນຝາກເງິນມາ 1,500 ບາດເນາະພີ່ນ້ອງ. ເຊິ່ງບ່າວພອນຊື້ວິທະຍຸສອງໜ່ວຍກະ 500,000 ກີບ ແລ້ວກະຊື້ພວກຂະໜົມເຂົ້າຕົ້ມເນາະພີ່ນ້ອງ. ເງິນທີ່ເພິ່ນຝາກມາກະພໍດີເບິດເລີຍເນາະພີ່ນ້ອງ, ເພາະວ່າເງິນ 1,500 ກະໄດ້ຢູ່ປະມານ 900,000 ເນາະພີ່ນ້ອງ, ເພາະວ່າ 1,000 ກະ 600,000 ຕີໄປ 650,000 ເນາະ, ຫັກຄ່າທຳນຽມນັ້ນນີ້ນະພີ່ນ້ອງເນາະ. ເຊິ່ງທາງນ້ອງໆເພິ່ນກະຫາກະມາແຕ່ຊື້ພວກເສື້ອຜົງເສື້ອຜ້າເນາະ. ພໍດີທາງບ່າວຫຼ້າເພິ່ນພາໄປຊື້ເລາະຕະຫຼາດຈຸດສຸມເນາະພີ່ນ້ອງ. ສະບາຍດີ. ອັນນ່າ ມາແຕ່ຊື້ເສື້ອຜ້າ. ໂອ້ ເພາະວ່າອາກາດມັນໜາວ. ແລ້ວກະນ້ອງໆເພິ່ນເຫັນວ່າມີເສື້ອກັນໜາວໂຕດຽວໜຶ່ງເນາະ. ແລ້ວກະພາໄປຊື້ເພີ່ມອີກ. ໂຕນີ້ເປັນຄົນລະຊຸດກັບໂສ້ງເສື້ອ. ໂອ້ ລວມເຖິງອັນລູກຂອງປ້າຂອງເພິ່ນນຳແດ່. ໂດຍ ຊື້ໃຫ້ແລ້ວກະ ກະຖືວ່າຄົບເບິດແລ້ວເນາະ ບັດນີ້. ຄົບເບິດແລ້ວ. ແຕ່ວ່າກະຊື້ MP3 ນຳແດ່, ນ້ອງໆເພິ່ນຢາກຝຶກຮ້ອງເພງ. ໂອ້ ກໍເລີຍວ່າຈັດ MP3 ມາຫຍັງ ຈັດເພງໃຫ້ເພິ່ນເນາະ, ຕາມຄວາມຝັນຂອງນ້ອງເພິ່ນຢາກກະລອງທົດລອງເບິ່ງ, ລອງໄດ້ກະໂອເຄ, ຖ້າບໍ່ໄດ້ກະແລ້ວແຕ່ເພິ່ນຈະຊິວ່າຈັ່ງໃດ. ຝຶກໄປເນາະ. ເອີ ຝຶກໄປເລື້ອຍໆ. ໂດຍ ເນາະ ໂດຍ ໂອເຄ ບ່າວຫຼ້າ ດຽວ ແມ່ນ ຂຶ້ນໄປມອບ ໂດຍ ຂະໜົມເຂົ້າຕົ້ມ ໂອເຄ ໃຫ້ທາງນ້ອງລິນດາກັນຍາກັນກ່ອນພີ່ນ້ອງ. ກັນຍາເນາະພີ່ນ້ອງ ມາພ້ອມກັບພົນລົງມິດເນາະພີ່ນ້ອງ. ໂອ້ ເນາະ ພາຍຸເຂົ້າອີກແລ້ວພີ່ນ້ອງເອີຍ. ບໍ່ແລ້ວບໍ່ກົວ. ສະບາຍດີນ້ອງໆ. ໂດຍ ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວບໍ່? ໂດຍ ກິນແລ້ວ. ໄດ້ເມນູຫຍັງກິນ? ກິນໄຂ່ໄກ່. ມາສຳລັບຄລິບນີ້ ອ້າຍຊື້ຂະໜົມເຂົ້າຕົ້ມມາໃຫ້ເດີ. ໂດຍ ນີ້ ໂອ້ ໄປທາງໄວທາງຫຼັງ ໂອເຄ. ແລ້ວກະວິທະຍຸເນາະພີ່ນ້ອງ ນີ້ເດ້ ວິທະຍຸຢູ່ໃນນີ້ເນາະ. ວິທະຍຸນີ້ສອງເຄື່ອງ ຕາມທີ່ຜູ້ໃຈດີເພິ່ນໃຫ້ບ່າວພອນຊື້ຫັ້ນແຫຼະເນາະ. ເຄື່ອງໜຶ່ງນະໃຫ້ທາງນ້ອງລິນດາ ແລະ ເຄື່ອງໜຶ່ງນະໃຫ້ທາງນ້ອງຕຸ້ຍເນາະພີ່ນ້ອງ. ກໍມີແຕ່ວ່າມື້ໜ້າມື້ໃນພຸ້ນແຫຼະ ບ່າວພອນຈະເອົາໄປມອບໃຫ້ທາງນ້ອງຕຸ້ຍເນາະ. ອັນນີ້ເຄື່ອງຂອງເຈົ້າ. ຂອບໃຈເດີ. ຄືວ່າມີທາງຊ່ອງບ່າວຫຼ້າຊື້ MP3 ໃຫ້ບໍ່? ໂດຍ. ໂອ້ ດີລະ ໄດ້ທັງວິທະຍຸ ໄດ້ທັງ MP3 ເນາະ. ດີໃຈ. ຢາກໃຫ້ທັງນ້ອງລິນດາ ກັນຍາ ນ້ອງນ້ອຍ ຝາກຂອບບຸນຂອບຄຸນຜູ້ໃຫຍ່ໃຈດີທ່ານນີ້ຫຼາຍໆ. ແຕ່ວ່າຜູ້ໃຫຍ່ໃຈດີທ່ານນີ້ນະ ເພິ່ນບໍ່ປະສົງອອກນາມເນາະພີ່ນ້ອງ. ເຊິ່ງຫຼາຍມື້ວັນກ່ອນເພິ່ນກໍຝາກເງິນມາ 1,500 ບາດເນາະພີ່ນ້ອງ. 1,500 ບາດ ບ່າວພອນກໍໄດ້ຊື້ວິທະຍຸສອງເຄື່ອງເນາະພີ່ນ້ອງ. ເຄື່ອງລະ 250,000 ເນາະພີ່ນ້ອງ. ວິທະຍຸໂຕນີ້ນະ ສອງໜ່ວຍກໍ 500,000 ເນາະພີ່ນ້ອງ. ແລ້ວກໍຊື້ຂະໜົມເຂົ້າຕົ້ມ ກໍຖືວ່າເບິດເລີຍເນາະພີ່ນ້ອງ ເງິນທີ່ຜູ້ໃຈດີເພິ່ນເອົາໃຫ້ກໍໄດ້ເນາະ. ເອົາ ຢາກໃຫ້ທັງນ້ອງກັນຍາ ນ້ອງນ້ອຍ ນ້ອງລິນດາ ຝາກຂອບບຸນຂອບຄຸນຜູ້ໃຫຍ່ໃຈດີທ່ານນີ້ຫຼາຍໆເດີ. ຂອບໃຈຫຼາຍໆເດີ ຜູ້ໃຫຍ່ໃຈດີທ່ານນີ້. ຂໍໃຫ້ລ່ຳໃຫ້ລວຍເດີ ຈົ່ງມີແຕ່ຄວາມສຸກຄວາມຈະເລີນ. ເຮັດການງານກໍຂໍໃຫ້ດີເດີ ໃຫ້ລ່ຳໃຫ້ລວຍເດີ ໃຫ້ຖືກເລກຫົກໂຕ ໃຫ້ໝັ້ນໃຫ້ຍືນເດີ. ຈົ່ງມີແຕ່ສຸຂະພາບແຂງແຮງເດີ ສາທຸ. ເນາະ ຂອບບຸນຂອບຄຸນຜູ້ ໂດຍ ໃຫຍ່ໃຈດີທ່ານນີ້ຫຼາຍໆເນາະພີ່ນ້ອງ. ແລະກະຍັງມີອີກລາຍຊື່ຜູ້ທີ່ຍັງຄ້າງຄາເນາະພີ່ນ້ອງ ທີ່ຊ່ອຍເຫຼືອນ້ອງ ກໍຄືອ້າຍໂຊກໄຊ ເພິ່ນຝາກມາ 500 ບາດເນາະພີ່ນ້ອງ. ແຕ່ອັນນີ້ຍັງບໍ່ທັນໄດ້ເອົາໃຫ້ເນາະ. ແລະກັບພີ່ບຳລຸງນີ້ 4,000 ບາດ. ບ່າວພອນວ່າຢາກເອົາເງິນພີ່ບຳລຸງນີ້ເນາະພີ່ນ້ອງ ສົມທົບເຂົ້າໃນການເຮັດເຮືອນ. ທາງພີ່ບຳລຸງເພິ່ນກໍບອກວ່າຢາກໃຫ້ທາງບ່າວພອນນີ້ຊື້ເສື້ອນຸ່ງເສື້ອນອນ ຜ້າຫົ່ມມຸ້ງນັ້ນນີ້ ຂອງຢູ່ຂອງກິນ ເຊິ່ງກະທາງທີມງານເຮົາກໍໄດ້ຊື້ມາໃຫ້ຫຼາຍເຕີບແຫຼະ ລວມທັງບ່າວພອນນຳເນາະ. ແລະກະມີອີກພໍ່ບຸນເລີດ ທອງຊື່ນ ກະ 500 ບາດ. ສ່ວນອັນນ່າ ພີ່ໂຊກໄຊ ກະ 500 ບ່າວພອນຈະເອົາໄວ້ຊື້ຂອງຢູ່ຂອງກິນ ທ່ຽວມາຄລິບໜ້າ. ສ່ວນເງິນພີ່ບຳລຸງນີ້ກະຈະເອົາໄວ້ອັນນ່າ ເອົາໄວ້ສົມທົບເຂົ້າໃນການເຮັດເຮືອນ. ດຽວຈະແຈ້ງເພິ່ນອີກທີເນາະພີ່ນ້ອງ. ແລະບ່າວພອນຈະອ່ານຄືນອີກຄັ້ງເນາະພີ່ນ້ອງ. ຈຳນວນຜູ້ທີ່ຮ່ວມທຳບ້ານທາງນ້ອງລິນດາ ກັນຍາ ກະຄື ໜຶ່ງນີ້ ພີ່ເປີ້ນກັບແຟນເພິ່ນຊື່ດາເນຍ ຢູ່ສະວິດເຊີແລນເນາະພີ່ນ້ອງ. ເພິ່ນສົມທົບເຂົ້າມາເປັນຄົນແລກ 40,000 ບາດເນາະ. ແລະກະທ່ານທີສອງ ທ່ານທີສາມ ທ່ານທີສີ່ນີ້ກະມີແມ່ສຸກ ແມ່ພິດ ແມ່ທອງ ຕູ້ລັງ ລວມກັນ 200 ຫຼຽນເນາະພີ່ນ້ອງ. ແລະກະອ້າຍແຈັກເນາະ ອ້າຍແຈັກນີ້ເພິ່ນຝາກມານີ້ 100 ຫຼຽນເນາະພີ່ນ້ອງ. ເພິ່ນກໍວ່າຊ່ອຍສົມທົບການສ້າງບ້ານໃຫ້ທາງນ້ອງລິນດາ ກັນຍາ 60 ຫຼຽນ ສ່ວນ 40 ຫຼຽນໃຫ້ເປັນຄ່ານ້ຳໃຈບ່າວພອນເນາະ. ແລະກະສີ່ ພະອາຈານທາງໄທເນາະພີ່ນ້ອງ ເພິ່ນກະສົມທົບເຂົ້າມາເນາະ ກະຄື 2000 ທີແລກກະ 3000 ຫັ້ນແຫຼະເນາະພີ່ນ້ອງ ແຕ່ເພິ່ນກະໃຫ້ຄ່ານ້ຳມັນບ່າວພອນ 500 ກະຍັງເຫຼືອເຂົ້າໃນການສົມທົບການສ້າງບ້ານນ້ອງລິນດາກັນຍາກະ 2500 ບາດເນາະພີ່ນ້ອງ. ແລະກະຫ້າ ລຸງຈຳລອງ ຫຼືວ່າລຸງຈ້ອຍ ເພິ່ນຢູ່ຈັງຫວັດອຸບົນລາຊະທານີ ເພິ່ນກະສົມທົບເຂົ້າມາ 2500 ບາດເນາະພີ່ນ້ອງ. ອັນນີ້ຄືລາຍຊື່ຜູ້ທີ່ຮ່ວມການທຳບ້ານທາງນ້ອງລິນດາກັນຍາເນາະ. ໂດຍ. ແລະກະທ່ານທີຫົກນີ້ກະໜ້າຈະເປັນພີ່ບຳລຸງຫັ້ນແຫຼະເນາະພີ່ນ້ອງ ເພາະວ່າບ່າວພອນຈະເອົາເງິນພີ່ບຳລຸງນີ້ 4000 ນີ້ ເອົາໄວ້ສົມທົບສ້າງບ້ານ. ໂດຍ. ແລະກະລາຍຊື່ຜູ້ທີ່ຊື້ທີ່ດິນເນາະພີ່ນ້ອງ ພໍ່ກິ່ງສະຫວັນ ຢູ່ທາງຕ່າງປະເທດເນາະ ເພິ່ນກະສົມທົບເຂົ້າມາຊື້ດິນ. ທີແລກເພິ່ນກະໃຫ້ຊື້ນັ້ນຊື້ນີ້ຫັ້ນແຫຼະ ບ່າວພອນກະເລີຍບອກເພິ່ນໄປວ່າ ຊື້ດິນເນາະ ກະເລີຍເພິ່ນວ່າໂອເຄ ຕາມທີ່ບ່າວພອນເຫັນສົມຄວນ ເພິ່ນວ່າເນາະ ເພິ່ນກະສົມທົບເຂົ້າມາ 200 ຫຼຽນເນາະພີ່ນ້ອງ. ແລະກະທ່ານທີສອງນີ້ກະຄືຜູ້ໃຫຍ່ໃຈດີທາງຊ່ອງບ່າວຫຼ້າເນາະ ນັ້ນກະຄືແມ່ຖອນແກ້ວ 100 ຫຼຽນ 2 ລ້ານ ສົມທົບເຂົ້າມາເນາະ. ແລະກະທ່ານທີສາມເນາະພີ່ນ້ອງ ກະຜູ້ໃຫຍ່ໃຈດີທາງຊ່ອງບ່າວຈິດເນາະ ເພິ່ນບໍ່ປະສົງອອກນາມ 100 ຫຼຽນ ຫຼືວ່າ 2 ລ້ານນັ້ນເອງເນາະພີ່ນ້ອງ. ຈັ່ງໃດກະຂອບບຸນຂອບຄຸນເບິດທຸກຄົນເນາະ ທີ່ ໂດຍ ຊ່ອຍເຫຼືອນ້ອງໆໃນຄັ້ງນີ້. ຢາກໃຫ້ທັງນ້ອງລິນດາ ນ້ອງກັນຍາ ຝາກຂອບບຸນຂອບຄຸນຜູ້ໃຫຍ່ໃຈດີທຸກທ່ານທີ່ບ່າວພອນອ່ານລາຍຊື່. ຂອບໃຈຫຼາຍໆເດີ ຜູ້ໃຫຍ່ໃຈດີທັງຫຼາຍທ່ານທັງເບິດເລີຍ. ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີ ຄວາມເຈັບບໍ່ຕ້ອງໄດ້ ຄວາມໄຂ້ບໍ່ຕ້ອງມີເດີ ຈົ່ງມີແຕ່ອາຍຸໝັ້ນຂວັນຍືນເດີ ເຮັດງານກໍໃຫ້ໄດ້ເງິນເດີ ໃຫ້ລ່ຳໃຫ້ລວຍເດີ ເອື້ອຍ ຫຼືວ່າພໍ່ແມ່ທັງຫຼາຍທ່ານເດີ ຂໍໃຫ້ລ່ຳ ຈົ່ງມີແຕ່ຄວາມສຸກຄວາມຈະເລີນ ສາທຸ. ສາທຸ ຂໍໃຫ້ເພິ່ນໄດ້ບຸນກຸສົນຫຼາຍໆເນາະ. ໂດຍ. ລອງເປີດເບິ່ງດູວິທະຍຸບາດນີ້. ມີແຕ່ອ້າຍ. ເອົາ ພີ່ນ້ອງ ຕອນນີ້ທາງນ້ອງລິນດາເພິ່ນຈະລອງເປີດວິທະຍຸ ແຕ່ວ່າໃສ່ຖ່ານຮຽບຮ້ອຍແລ້ວລະ. ເປີດເປັນບໍ່? ບໍ່ເປັນ. ໂຕທາງລຸ່ມນະ ວໍລຸ່ມ. ໂຕນີ້ບໍ່? ແມ່ນ. ປິ່ນໄປໃສນີ້? ຢູ່ທາງນີ້ບໍ່? ຢູ່ທາງນີ້ ບໍ່ຮູ້ເລີຍ. ປິ່ນດູ. ແນວໃດມັນຄືບໍ່ມີເພງ? ຕ້ອງໝູນຄືນ. ເປີດກ່ອນ. ນີ້ເນາະ ເອົາ ຕົວນັ້ນແຫຼະໝູນຄືນເບິ່ງ. ບໍ່ຮູ້ເລີຍ ຄືບໍ່ມີເພງ. FM. ຕ້ອງດຶງແຜງມັນອອກນີ້. ອໍ ຜູ້ບ່າວອາຍຸ 16 ນະ. ໂດຍ. ປາກໃຫຍ່ຫັ້ນ ປາກໃຫຍ່ໃຫ້ເພິ່ນເອົາເສື້ອມາ. ມັນກໍແລ້ວແຕ່ຄື້ນນະພີ່ນ້ອງເອີຍ ມັນກໍແລ້ວແຕ່ຄື້ນວ່າເຮົາຢູ່ສ່ວນໃດ. ແຕ່ໂໝດນີ້ FM ແຫຼະ ໂໝດອັນນີ້. ໂດຍ. ນັ່ງລະອອງເດີ ເຈົ້າພໍ່. ນັ່ງຊົມຄົນບຸນດາວເດີ. ໂດຍ. ບໍ່ເຄີຍມີຄລິບ. ເຂົາວ່າ ຂອງແທ້ຮັບປະກັນຄຸນນະພາບ ທານິນ ຍັງ ເພິ່ນກໍຍັງຜະລິດຢູ່ເນາະ ບໍລິສັດເພິ່ນນີ້. ເຈົ້າ. ອັນເດ ແຈ້ງເດ້ພີ່ນ້ອງ. ໂດຍ ໂອ້ຍ ເວົ້າໃຫ້ລູກແດ່ນະວ່າ ຄື້ນລາວ ຄື້ນລາວ. ເອົ້າ ໝູນຄື້ນເອົານີ້ ອັນນີ້ປິດເດີນີ້. ວອລຸ່ມ ອີ່ຫຍັງນີ້ ທູນິງ ທູນິງຄືຫາຄື້ນ ເອົ້າ ປະມານນີ້. ອັນນີ້ກໍເປັນຈຸດປະສົງຂອງຜູ້ໃຈດີຢູ່ທາງຝັ່ງໄທເນາະພີ່ນ້ອງ ເພິ່ນບໍ່ປະສົງອອກນາມເນາະ ເພິ່ນກໍວ່າຊື້ໄປໃຫ້ທາງນ້ອງແດ່ເດີ ເພິ່ນວ່າເນາະ. ຍິນດີໃຫ້ຍິນ. ມີແຕ່ວ່າເຄື່ອງນີ້ ເຄື່ອງທີສອງກໍຊິເອົາໄວ້ໃຫ້ທາງນ້ອງຕຸ້ຍເນາະພີ່ນ້ອງ ກໍມື້ໜ້າພຸ້ນລະ. ວິທະຍຸ ແຕ່ສະໄໝກ່ອນກໍໂຢ ໃຊ້ດີເດ້ພີ່ນ້ອງ ຍັງບໍ່ທັນມີພວກເຟສບຸກ ຢູທູບ ແຕ່ດຽວນີ້ກໍຍັງມີຢູ່ຄົນທີ່ມັກຟັງ ຫາກສ່ວນໜ້ອຍເນາະພີ່ນ້ອງ ຄົນທີ່ຢູ່ຕາມຫົວໄຮ່ປາຍນາ ເພິ່ນບໍ່ມີມືຖື ເພິ່ນກໍຍັງຟັງຢູ່. ແຕ່ສະໄໝກ່ອນ ໂອ້ ຮິດໄດ໋ ວິທະຍຸເນາະ. ໂດຍ. ດຽວນີ້ກໍ ໃຊ້ຫຼາຍ ດຽວນີ້ກໍເລີ່ມຫຼຸດລົງແລ້ວເນາະ. ແຕ່ກ່ອນ ໂອ້ ບໍລິສັດໂຕນີ້ເນາະພີ່ນ້ອງ ຂາຍດັບຂາຍດີແຫຼະ ເລື່ອງວິທະຍຸ. ແຕ່ວ່າຢູ່ລາວນີ້ ເພິ່ນກໍຄືຊິຜະລິດຫຼຸດຈຳນວນລົງຫັ້ນແຫຼະເນາະພີ່ນ້ອງ. ວິທະຍຸໂຕນີ້ນະ ແຕ່ກ່ອນຂາຍດີ ກໍຖືວ່າບໍລິສັດເພິ່ນກໍອາດຈະໄດ້ເງິນຫຼາຍຢູ່ ດຽວນີ້ເພິ່ນກໍ ຄົນຫັນມາຫຼິ້ນໂຊຊຽວຫຼາຍ ກໍເພິ່ນກໍອາດຈະຫຼຸດລົງການຜະລິດ. ໂດຍ ຜິດຫຼາຍ ແຕ່ວ່າປະເທດທີ່ໃຊ້ ຕາມທີ່ບ່າວພອນສັງເກດນີ້ ລາວ ກຳປູເຈຍ ພະມ້າເນາະ ວິທະຍຸເຫັນຢູ່ໃດ໋ ລຸ້ນນີ້. ຂະໜົມຖ້າຢາກກໍກິນໂລດເດີນະ ຫຼາຍຂະໜົມນະ. ໂດຍ. ແຕ່ວ່ານ້ອງຜູ້ເປັນໄອນະ ຢ່າກິນ ເປັນໄອ ບໍ່ແມ່ນວ່າຮ້າຍ ແຕ່ເປັນໄອ ເປັນໄອສອງຄົນຢ່າກິນເດີ. ກິນກໍກິນເລັກນ້ອຍ ກິນພໍອັນນັ້ນຊື່ໆເດີ. ກິນກໍໜ້ອຍ ຢ່າກິນຫຼາຍເດີ ກິນຫຼາຍນີ້ເປັນໄອໄດ໋. ເປັນຈັ່ງໃດປ້າ ເພິ່ນມື້ນີ້ເພິ່ນເຂົ້າມາບໍ່ ນ້ອງລິນດາ? ໂດຍ ເຂົ້າມາຈັກໜ້ອຍ ເພິ່ນວ່າ ຊ່ວງ ເພິ່ນວ່າຕອນບ່າຍ ບ່າຍພຸ້ນ. ໂດຍ. ເພິ່ນເຮັດວຽກຫຍັງເກາະຢູ່ນາ? ເພິ່ນອັນນັ້ນ ເພິ່ນ ຄືວ່າຍ້າຍເລົ້າບໍ່? ໂດຍ ຍ້າຍເລົ້າຫັ້ນແຫຼະ. ໂອ້ ຍ້າຍເລົ້າ ບໍ່ມີໃຜເຮັດກິນ ປ້າເຮັດກິນ. ຄືວ່າເພິ່ນຊິເອົາໄກ່ເຂົ້າມາໃຫ້ກິນບໍ່? ໂດຍ. ໄກ່ຫຍັງເດເນາະ? ບໍ່ຮູ້ແຫຼະ. ໄກ່ຜູ້ບໍ່? ໂດຍ ໄກ່ຜູ້ຫັ້ນແຫຼະ. ບ່າວຫຼ້າພາໄປຊື້ນະ ໄດ້ຊຸດຜູ້ລະຈັກໂຕລະ? ສອງ ຊຸດຫັ້ນອັນໜຶ່ງ ສົ້ງອັນໜຶ່ງ ເປັນສອງ. ເຂົາເອີ້ນວ່າຊຸດດຽວ. ໂດຍ. ສົ້ງໜຶ່ງໂຕ ເສື້ອໜຶ່ງໂຕ ຊຸດດຽວ. ເຂົາເອີ້ນຊຸດດຽວ ມັນເປັນຊຸດເດ້. ໄດ້ເບິດສາມຄົນບໍ່? ໂດຍ. ນ້ອງນ້ອຍກໍໄດ້ ນ້ອງກັນຍາກໍໄດ້ ກໍໄດ້. ໂດຍ. ເຈົ້າກໍໄດ້. ມັນກໍບໍ່ມີຄືກັນເສື້ອ. ແລ້ວຄືວ່າໄດ້ເຮັດ MP3 ບໍ່? ໂດຍ. ຢູ່ໃສ ເອົາມາເບິ່ງດູຫາ. ໃຫ້ນ້ອງກັນຍາໄປເອົາ. ນີ້ MP3. ໂອ້ ຕະກູ ຕະກູອ້ອນໆ ຕະກູອ້ອນ. ໃຫ້ນ້ອງກັນຍາຮ້ອງເພງ. ໂດຍ. ແຕ່ເປີດສ່ຳນີ້ຍັງຍາກ. ມາ ເອື້ອຍເປີດໃຫ້ມາ. ນີ້ ວິທະຍຸກໍໄດ້ MP3 ກໍໄດ້ ພີ່ນ້ອງເອີຍ. ບາດນີ້ ເບິ່ງ ໂອ້ ລຸ້ນມາແຊວພຸ້ນຕົວະນີ້ພີ່ນ້ອງ. ແຕ່ບໍ່ແມ່ນມາແຊວຂອງແທ້ນະພີ່ນ້ອງ ຂອງທຽບເນາະ ຂອງກັອບນັ້ນແຫຼະ. ຖ້າມາແຊວຂອງແທ້ສ່ຳໃດໂຢ ນ້ອງຄິດວ່າລາຄາຈັກພັນ? ບໍ່ຮູ້. ອັນນີ້ລາຄາເທົ່າໃດ? 300,000. 300,000 ປະມານ 500. ມາແຊວນີ້ສ່ຳນີ້ນະ 6-7 ພັນ 8 ພັນ. ນີ້ຍີ່ຫໍ້ນີ້ແພງໄດ໋. ແພງ. ກັບຍີ່ຫໍ້ JBL ເນາະພີ່ນ້ອງ JBL ກໍແພງ. ແຕ່ບ່າວພອນມັກຍີ່ຫໍ້ JBL ພວກລຳໂພງ ເພາະວ່າສຽງເບສ ສຽງກາງ ສຽງແຫຼມມາຄົບ. ແຕ່ນີ້ມັນຍັງອອກແບບສະໄຕຄລາສສິກຕົວນີ້ເນາະ. ໂອ້ ລຽນແບບກໍໄດ້ໂອກາດຢູ່ເນາະ. ຫຍັງອັນ? ບໍ່ຮູ້. ເປີດຊະ. ເພິ່ນໂຫຼດເພງໃຫ້ຮຽບຮ້ອຍເນາະ. ໂດຍ ໂຫຼດສາມເພງ. ດົນໂຫຼດກະ. ໂອ້ ອັນນີ້ເຮັດເກ້ຊື່ໆ ອັນນີ້ບໍ່ ໝູນບໍ່ໄດ້ໄດ້ນ້ອງ ມີແຕ່ກົດຊື່ໆເດີໂຕນີ້. ໂດຍ. ໂຕສອງປຸ່ມນີ້ໝູນບໍ່ໄດ້ໄດ້ ໝູນໄດ້ແຕ່ໂຕນີ້ ວອລລຸ່ມ ເປີດປິດ. ໂຫຼດໃຫ້ສາມເພງໜຶ່ງ ບ່ອນນີ້ເນາະ. ໂດຍ. ນີ້ນະພີ່ນ້ອງ. ໂອ້ຍ 1 ກິກ ຈັກຊິໄດ້ຈັກເພງ. ອ່ະ ເກັບໄວ້ ດີໃຈນຳເດີ. ໂດຍ. ຝົນຕົກ ປຽກ ຝົນຕົກແຮງ. ຝົນເຮັດເສັ້ນ. ອ້າຍຊິເມືອບ້ານບໍ່ມື້ນີ້? ຍັງບໍ່ຮູ້ຄືກັນ. ຝົນຕົກຊິເມືອຈັ່ງໃດ? ຖ້າຝົນຕົກໄປນີ້ກໍບໍ່ໄດ້ເມືອດອກ. ໂດຍ. ເມືອພໍດີພະລາດເຕີ ພະລາດເຕີນເນາະ. ໂດຍ. ຍນ້ອຍລີຢູ່ ຝົນຕົກ ອ້າຍນ້ອຍລີ. ພາຍຸກໍບໍ່ວິດບໍ່ອັນນັ້ນຈັກເທື່ອ. ດີຕົວສຸສາຣາ. ຕະກວດ ອາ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  ປວກ ຕະກວດ ອາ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 . ບໍ່ໄດ້ໂຕ່ງນ້ຳບໍ່? ບໍ່. ບໍ່ມີຮາງລິນເນາະ. ຖ້າມີຮາງ ມີຮາງລິນນີ້ໄດ້ນ້ຳຫຼາຍເດ້ນີ້. ໄດ້ໂຕ່ງແຕ່ ຕົກຕອນມັນອັນນັ້ນແລ້ວ. ຄືຊິບໍ່ແຮງປານໃດດອກ ເອື້ອນເລີຍ. ນັ່ງລົງ ຕະໂກນໃນລະຢູ່. ຂະໜົມຖົງບັກໃຫຍ່ໜຶ່ງ ຖ້າແມ່ນກິນກໍບໍ່ເກີນຫ້າມື້ ບໍ່ຮອດຊ້ຳເນາະ. ໂດຍ ເພາະວ່າແບ່ງຄົນຢູ່ນານຳ. ສອງສາມມື້ຈັກວ່າເບິດບໍ່ຈ໊ະ ແບ່ງທັງອັນນ່າ ທັງລູກປ້ານຳ. ໂດຍ ຢູ່ນາກໍຕ້ອງແບ່ງໃຫ້ເຂົາຄືກັນ. ເຂົາຢາກກິນ ຢາກກິນຄືກັນເນາະ. ໂດຍ ເພາະວ່າ ແບ່ງ ເຮົາກໍຢູ່ເຮືອນດຽວກັນ. ແມ່ນຄວາມນ້ອງເວົ້າຫັ້ນລະ. ໄດ້ກິນຜູ້ດຽວ. ແບ່ງກັນກິນ ຕ່າງຄົນຕ່າງອຶດຫິວເນາະ. ໂດຍ ແບ່ງກັນກິນ. ໃສ່ຊຸດເບິ່ງງາມບໍ່? ຢາກເບິ່ງຊຸດກ່ອນ ກ່ອນຊິຈົບຄລິບ ພີ່ນ້ອງເອີຍ. ໂອ້ ເສື້ອກັນລົມ ຊົງຢີນ ໂອ້ ເປັນຊົງໄວລຸ້ນສະໄໝໃໝ່ເນາະ. ນີ້ຂອງເຈົ້າໂຕນີ້ ນີ້ ນີ້ໂຕນີ້ຂອງເຈົ້າຫັ້ນ. ເພິ່ນ ໂອ້ຍ ເຮັດຊົງຢີນງາມເດ້ພີ່ນ້ອງ ພວກມື້ນີ້. ແຕ່ກ່ອນນີ້ເພິ່ນຊິເຮັດຊົງຢີນນີ້ຍາວໆ ຂາ ດຽວນີ້ເພິ່ນອີງຕາມຄົນພູມິພາກນັ້ນໆ. ນີ້ເສື້ອ ສະໄໝກ່ອນທີ່ບ່າວພອນຊື້ຊົງຢີນນີ້ ຂາຍາວອີ່ຫຼີເດ້. ດຽວນີ້ເພິ່ນຜະລິດໃສ່ກັບຄົນ ນີ້ເສື້ອນີ້ 50 60. ເສື້ອນ້ອງກັນຍາບໍ່? ລິນດາ ນ້ອງລິນດາ ເສື້ອ ຊົງ ຊົງ ຄືໂຕໃຫຍ່ແທ້. ໃຫຍ່. ຮະ? ມັກຂາບານບໍ່? ໂດຍ. ອໍ ອັນນີ້ເພິ່ນແຖມໃຫ້. ຮ້ານໃຈດີເພິ່ນແຖມໃຫ້. ໂດຍ. ເບິ່ງນະໂຕເພິ່ນແຖມ. ໂອ້ ໃຈດີເລື້ອຍໆ ຮ້ານເພິ່ນເນາະ. ໂອ້ ໂຕໃຫຍ່ແທ້ນ້ອງ. ໂດຍ. ເອົາໄວ້ໃຫ້ລຸງເນາະ. ໂດຍ ເອົາໄວ້ໃຫ້ປ້າ ເອົາໄວ້ໃຫ້ລຸງນີ້ແຫຼະ. ໂຕເພິ່ນແຖມພີ່ນ້ອງເອີຍ ກະເປັນທາງຊ່ອງບ່າວຫຼ້າເນາະ ພາເພິ່ນໄປຊື້ມື້ເຊົ້ານີ້. ເບິ່ງນ້ອງນ້ອຍ ນ້ອງນ້ອຍນີ້ ຊົງລາວ ງາມຕົວະ ງາມ. ໂອ້ ຊົງມອດດຽວ ຊົງອັນນີ້ກ່ອນມອດດຽວ. ງາມເນາະ ຊົງສະໄໝນີ້. ໂຕເທົ່າໃດລະນ້ອງຫຼ້າ? 150,000 150,000 ບໍ່? ໂດຍ. ຊົງຢີນ 150,000. ນີ້ກໍຢາ ຢາດີໄອ ອ້າຍບ່າວຫຼ້າພາໄປຊື້ຢູ່ໂຮງໝໍ. ເພິ່ນຖາມວ່າຊິສັກບໍ່ຢາ. ນັ່ງຈົບດີນ້ອງນ້ອຍ. ນັ່ງດີໆ ຕະໂກນເອົາ ຕະໂກນເອົາ. ນີ້ງາມຊົງ ເສື້ອນີ້ກໍເສື້ອກໍຄືກັນ ນີ້. ເສື້ອບໍ່ຖືກ. ເອົາ ບັດນີ້ພໍແລ້ວບໍ່ ນ້ອງລິນດາ ເສື້ອຜ້າບັດນີ້ ຫຼືວ່າຍັງຢາກໄດ້ອີກ? ຍັງຢາກໄດ້. ຈັກໂຕແລ້ວລວມທັງເບິດ? ຮອດບໍ່ 10 ກວ່າໂຕ? ບໍ່ຮອດບໍ່? ເສື້ອຕົວນັ້ນ ເສື້ອແຂນຍາວເປັນສອງໂຕຕົວນີ້ແຫຼະ. ແລ້ວກໍຊົງກໍເປັນສາມໂຕຕົວນີ້. ນີ້ນາງນ້ອຍກໍ ແລ້ວເສື້ອອັນໜຶ່ງກໍເປັນເສື້ອແຂນຍາວ ເສື້ອແບບ ເສື້ອອັນນັ້ນອັນໜຶ່ງ ແລ້ວກໍເບິດເທົ່ານັ້ນ. ປະມານຮອດບໍ່ ຫ້າຊຸດ? ຫ້າຊຸດຮອດ. ຮອດເນາະ. ໂດຍ. ກໍພໍລະມັ້ງ ຫ້າຊຸດ. ໂດຍ. ຊັກສະຫຼັບສັບປ່ຽນກັນເນາະ. ພໍລະ ໂດຍ. ເພິ່ນຊຸດຕົວນີ້ແຫຼະ. ສ່ວນນ້ອງນ້ອຍກໍຫາກະໄດ້. ໂດຍ ຫາກະໄດ້ຕົວນີ້ແຫຼະ. ເສື້ອຄັ້ງແລກທີ່ ໂດຍ ຊຸດ ດີໃຈບໍ່? ໂດຍ. ໃຫ້ກໍໄດ້ຊຸດໜຶ່ງ. ມັນບໍ່ເປັນຫຍັງຊຸດໜຶ່ງ. ມັນກໍບໍ່ມີເສື້ອ. ບໍ່ມີບໍ່? ມີແຕ່ຊຸດດຽວນີ້ແຫຼະ. ເພິ່ນນະໄດ້. ໂດຍ ຊຸດໂຕນີ້. ເພິ່ນບໍ່ດີໃຈໃຫ້ເສື້ອ. ດີໃຈ. ໂດຍ. ພາກັນເອົາຂອງໄປເກັບໄປບັດນີ້. ໂດຍ. ອ້າຍກໍຊິຂໍໂຕປິດຄລິບກ່ອນ. ປ້າໂທ້ ເນາະພີ່ນ້ອງ. ໂອ້ ຢາກໃຫ້ມີກະຕຸກແບບນີ້. ຂອງໃຊ້ ຂອງສອຍ ຂອງຢູ່ ຂອງກິນ. ໃສ່ຕໍ່ໄດ້ເດີ ໃສ່ຕໍ່ໄດ້. ຄົບປະລະ ໄປໃສ່ຊາກຫາ ສົ່ງຫາ ເນາະ. ຂັ້ນຕອນຕໍ່ໄປ ບ່າວພອນກໍຊິດຳເນີນການເຮັດບ້ານຫັ້ນແຫຼະເນາະພີ່ນ້ອງ. ເລື່ອງເຄື່ອງໃຊ້ເຄື່ອງສອຍກໍຖືວ່າຄົບເບິດລະເນາະ. ແຕ່ວ່າຄລິບໜ້າເນາະພີ່ນ້ອງ ຄລິບໜ້າກໍຊິເອົາເງິນທັງສອງທ່ານນັ້ນແຫຼະເນາະ. ກັນຢາຊິຕໍ່ໄດ້ ຊິຊາກເຮົາສະໜິດເຮົາໃນເພິ່ນ ເນາະ. ສ່ວນເງິນທາງພີ່ບຳລຸງເນາະ ກໍຊິເອົາໄວ້ສົມທົບເນາະພີ່ນ້ອງ ເພາະວ່າເພິ່ນຝາກມາ 4000 ເດ້. ພາກັນກິນເຂົ້າກິນນ້ຳແລ້ວເນາະ. ໂດຍ. ເອົາ ນ້ອງລິນດາ ບັດນີ້ອ້າຍຊິຂໍໂຕຈົບຄລິບກ່ອນເດີ. ໂດຍ. EP ໜ້າມາພໍ້ກັນໃໝ່ເນາະ. ໂດຍ. ເອົາ ໄປກ່ອນເດີ. ໂດຍ. ສະບາຍດີ. ສະບາຍດີ. ໄປເລີຍໃໝ່. ເອົາລະ ພໍ່ແມ່ພີ່ນ້ອງ ຕອນນີ້ກໍມາຮອດຊ່ວງທ້າຍຄລິບແລ້ວເນາະ. ເຊິ່ງສຳລັບຄລິບນີ້ກໍຊື້ຂະໜົມເຂົ້າຕົ້ມ ແລ້ວກໍວິທະຍຸໃຫ້ທາງນ້ອງລິນດາ ກັນຍານະພີ່ນ້ອງ. ວິທະຍຸກໍຍັງເຫຼືອເຄື່ອງໜຶ່ງນະພີ່ນ້ອງ ກໍມື້ໜ້າມື້ໃນກໍຊິໄດ້ໄປມອບໃຫ້ທາງນ້ອງຕຸ້ຍເນາະ ເພາະວ່າຜູ້ໃຈດີທ່ານນີ້ເພິ່ນກໍບໍ່ປະສົງອອກນາມເນາະພີ່ນ້ອງ ເພິ່ນກໍສົ່ງເງິນເຂົ້າມາຫຼາຍວັນແລ້ວເນາະພີ່ນ້ອງ 1500 ບາດເນາະ. ແລະກະຍັງມີຜູ້ໃຈດີອີກສອງທ່ານເນາະພີ່ນ້ອງ ສຳລັບການຊື້ຂອງຢູ່ຂອງກິນເນາະ. ດຽວຄລິບໜ້າບ່າວພອນກໍຈະອ່ານລາຍຊື່ເພິ່ນເນາະພີ່ນ້ອງ ຜູ້ລະ 500 ເນາະ. ທ່ານໜຶ່ງກໍ 500 ອີກທ່ານໜຶ່ງກໍ 500 ເນາະ. ແລະສ່ວນເງິນພີ່ບຳລຸງ ບ່າວພອນກໍວ່າຈະເອົາເຂົ້າເປັນສົມທົບການສ້າງບ້ານເນາະພີ່ນ້ອງ ຈຳນວນເງິນ 4000 ຫັ້ນນະ. ທີແລກເພິ່ນກໍໃຫ້ຊື້ນັ້ນຊື້ນີ້ຫັ້ນແຫຼະ ແຕ່ວ່າສິ່ງຂອງທາງນ້ອງກໍຖືວ່າໄດ້ຫຼາຍແລ້ວເນາະພີ່ນ້ອງ ບໍ່ວ່າຊິເປັນເສື້ອຜ້າ ຜ້າຫົ່ມນັ້ນນີ້ ບໍ່ວ່າຊິເປັນນ້ຳປຸງນ້ຳປາ ຂອງຢູ່ຂອງກິນເນາະ ກໍຊິເອົາເງິນທາງພີ່ບຳລຸງນີ້ເຂົ້າສົມທົບໃນການສ້າງບ້ານນະພີ່ນ້ອງເນາະ. ດຽວຄລິບໜ້າຄລິບໃນ ບ່າວພອນກໍຈະແຈ້ງລາຍຊື່ຜູ້ທີ່ຮ່ວມການສ້າງບ້ານທາງນ້ອງລິນດາ ກັນຍາອີກຄັ້ງເນາະ. ແລະກະຖ້າມີໂອກາດກໍຊິເຮັດຄລິບອັນນ່າ ຍ້ອນຫຼັງເນາະພີ່ນ້ອງ ຍ້ອນຫຼັງກ່ຽວກັບການສົມທົບການຊື້ທີ່ດິນເນາະ. ດຽວຈະອ່ານລາຍຊື່ອີກຄັ້ງເດີພີ່ນ້ອງເນາະ. ເອົາລະເນາະພີ່ນ້ອງ ສຳລັບຄລິບນີ້ ບ່າວພອນຊິຂໍໂຕຈົບຄລິບກ່ອນ. ດຽວເອົາໄວ້ EP ໜ້າມາພໍ້ກັນໃໝ່ ສຳລັບເຄສນ້ອງລິນດາ ແລະກະນ້ອງກັນຍາເນາະ. ໄປກ່ອນພີ່ນ້ອງ ສະບາຍດີ ແລະ ສະຫວັດດີ.